ບໍ່ໄຫວເລີຍນີ້. ປິດພັດລົມ. ປິດພັດລົມບໍ່? ໂອ້ ໂອ້ ຕາຍລະ ກວ່າຊິໄດ້ກິນນີ້. ເອົ້າ ມື່ນຕາກໍຈະບໍ່ຈະຂຶ້ນ. ໂອ້ ແສບຕາແຮງເດ້ເວີຍ. ເອົາໄປເອົາມາຊິບໍ່ແລ້ວຊ່ຳໃດນີ້. ອາໂກຍ ໂອ້ຍ ອີກຢ່າງເປັນຄັ້ງແລກເລີຍເນາະ ເປັນຄັ້ງແລກທີ່ເອົາຜັກມາຊ້ອມໄວ້ຢູ່ໃນຫ້ອງນີ້ ກໍເຮັດໃຫ້ມີນ້ຳຫູນ້ຳຕາ. ໂອ້ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເນາະ. ມື້ນີ້ມາພົບພໍ້ກັບບ່າວເປ້ເຊໂນຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມກໍມີທັງເລື່ອງທີ່ມີສາລະ ແລະ ບໍ່ມີສາລະເນາະ. ມື້ນີ້ພົບພໍ້ກັນໃນບັນຍາກາດຕອນເລີກຈາກວຽກຈາກງານພີ່ນ້ອງເອີຍ. ຕອນນີ້ກໍຢູ່ໃນຫ້ອງຄືເກົ່າ. ມື້ນີ້ມາສອງຄົນໃດ໋ ສາວລອຍ. ສະບາຍດີສາວລອຍ. ມື້ນີ້ ຫຼັງຈາກທີ່ເລີກຈາກວຽກຈາກງານມາ ສາວລອຍເອົາສິ່ງໜຶ່ງທີ່ຊິມາເຮັດໃຫ້ບ່າວເປ້ກິນເນາະ. ບໍ່ຮູ້ວ່າຊິເປັນຫຍັງ ລອງມາຖາມສາວລອຍເລີຍ. ມື້ນີ້ສາວລອຍຊິເຮັດຫຍັງມື້ນີ້? ຄັ້ນສົ້ມຜັກ. ເມນູຂອງສາວລອຍມື້ນີ້ກໍຄື ສົ້ມຜັກ ຫຼືວ່າຢູ່ທາງເມືອງໄທເພິ່ນເອີ້ນວ່າຫຍັງ? ຜັກດອງ. ຜັກດອງ. ດຽວມາເບິ່ງໜ້າຕາຂອງຜັກດອງເຮົາເລີຍ. ຕອນນີ້ກໍກຳລັງຊ້ອມເນາະ. ເຂົາຖິ້ມ ເສຍດາຍ ເກັບມາຄັ້ນສົ້ມຜັກກິນ. ອັນນີ້ກໍຄືທາງຮ້ານຄ້າເພິ່ນເອົາໃຫ້ມາເນາະ ເພິ່ນບໍ່ໄດ້ຂາຍແລ້ວ ເພາະວ່າມັນບໍ່ງາມແລ້ວນະ ເພິ່ນກໍເລີຍເອົາໃຫ້ສາວລອຍເອົາຂຶ້ນມາເຮັດສົ້ມຜັກ ຫຼືວ່າຜັກດອງ. ວິທີການເຮັດນີ້ມັນມີຫຍັງແດ່ສາວລອຍ? ວິທີປຸງມັນນີ້ມັນມີຫຍັງແດ່? ບໍ່ມີຫຍັງຫຼາຍ ໃສ່ເກືອ ຄັ້ນເກືອກ່ອນ ຄັ້ນໃຫ້ນ້ຳຂຽວມັນອອກ. ກ່ອນອື່ນກໍຊ້ອມໂຕທີ່ບໍ່ງາມອອກເນາະ. ດຽວເບິ່ງພາບໃກ້ໆກ່ອນ. ມື້ນີ້ກໍຄຶ້ມຟ້າຄຶ້ມຝົນ ຝົນຕົກປ່ອຍໆ. ຄືຕັດອອກຫຼາຍແທ້ນະ? ມັນເສຍ ມັນເນົ່າ. ເຂົາຖິ້ມແລ້ວນະ ເຂົາຊິຖິ້ມ ເສຍດາຍ ກໍໄດ້ ຄັນມັນຍັງຫົວມັນ ຄັ້ນ. ແລ້ວບ່າວເປ້ກໍຊິນັ່ງໃຫ້ກຳລັງໃຈສາວລອຍກ່ອນ. ຍັງຖ່າຍຄລິບກ່ອນເນາະ ຍັງຈັບກ້ອງຢູ່. ດຽວຖ່າຍແລ້ວພຸ້ນແຫຼະຈັ່ງຊິຊ່ອຍ. ດຽວບ່າວເປ້ຊິໃຫ້ເບິ່ງວ່າ ວິທີການປຸງ ຫຼືວ່າວິທີການໝັກ ກວ່າມັນຈະເປັນນີ້ ມັນໃຊ້ເວລາເຖິງປານໃດ ແລ້ວກະ ເປັນຫວັດ ອັນຫຍັງກໍເຂົາວ່າ ກວ່າຈະກິນໄດ້ນັ້ນນະ ໃຊ້ເວລາເຖິງປານໃດເນາະ. ດຽວຄລິບໜ້າ ດຽວບ່າວເປ້ຊິມາໃຫ້ເບິ່ງ ຫຼືວ່າຮອດຍາມມັນເປັນເນາະ ເຮົາກໍຊິມາໃຫ້ເບິ່ງວ່າລົດຊາດຊິເປັນຈັ່ງໃດ ຊິແຊບ ຫຼືວ່າຊິສວຍງາມຄືຄົນເຮັດຢູ່ບໍ່ເນາະ ພີ່ນ້ອງເນາະ. ໂອ້ຍ ແສບຕາ. ໂອ້ ແສບຕາຄືກັນ. ມັນໃຊ້ເວລາຈັກມື້ນີ້ ກວ່າມັນຊິເປັນນີ້ ກວ່າຈະກິນໄດ້ນີ້? ອາກາດຮ້ອນກໍມື້ດຽວ. ອາກາດຮ້ອນມື້ດຽວ ແຕ່ມື້ນີ້ມັນອາກາດບໍ່ໄດ້ຮ້ອນເດ້ມື້ນີ້ ເພາະວ່າຝົນຕົກ ກໍຮູ້ສຶກວ່າອາກາດເຢັນໆແດ່ເນາະ. ຖ້າວ່າອາກາດຮ້ອນ ຫຼືວ່າເວົ້າງ່າຍໆກໍຄືອາກາດຮ້ອນອົບເອົ້ານີ້ ເຮົາມາໝັກນີ້ ມັນກໍຈະໃຊ້ເວລາບໍ່ເຫິງເນາະ. ຊິໝັກໃສ່ໃສນີ້? ຊິເອົາໃສ່ໃສ? ກະຕິກເດ້. ໃສ່ກະຕິກ. ດຽວບ່າວເປ້ຈະໃຫ້ເບິ່ງວ່າເຮົາຊິໝັກໃສ່ໃສ. ນີ້ ຄືໃສ່ອັນນີ້ເລີຍເນາະ ໃສ່ກະຕິກນ້ຳ ຄັ້ນເນາະ. ຫຼັງຈາກທີ່ຊ້ອມແລ້ວ ປຸງແລ້ວ ກໍຄັ້ນໃຫ້ມັນເຂົ້າເນື້ອເຂົ້າໜັງກັບເຄື່ອງປຸງ ແລ້ວກໍເອົາມາໃສ່ກະຕິກໄວ້ບໍ່? ມີເຂົ້າພ້ອມບໍ່? ມີ. ຕ້ອງມີ ຕ້ອງໃຊ້ເຂົ້າຫຍັງນີ້? ເຂົ້າໜຽວ. ຕ້ອງໃຊ້ເຂົ້າໜຽວ. ເຂົ້າຢ່າງອື່ນກໍບໍ່ໄດ້ບໍ່? ຈັກແຫຼະ ບໍ່ເຄີຍຄືກັນ ແຕ່ໃສ່ເຂົ້າໜຽວ. ເພາະວ່າເຮົາຄັ້ນແລ້ວ ເຮົາຕ້ອງປະສົມເຂົ້າອີກເນາະ ເພາະວ່າເພື່ອຈະ ເລັ່ງການ ອັນຫຍັງກໍເອີ້ນວ່າຈັ່ງໃດ ເລັ່ງການເພື່ອໃຫ້ມັນເປັນໄວບໍ່ ແມ່ນບໍ່ ຫຼືວ່າມັນຕ້ອງກ່ຽວຂ້ອງອີ່ຫຍັງແດ່? ບໍ່ມີເຂົ້າກັບກະທຽມມັນກໍບໍ່ປ່ຽວກັນເນາະ. ດຽວມັນຊິບູດເນົ່າຊື່ໆບໍ່? ຖ້າວ່າເຮົາບໍ່ໃສ່ເຂົ້າ ບໍ່ໃສ່ກະທຽມນີ້ ມັນຈະເຮັດໃຫ້ຜັກທີ່ເຮົາໝັກ ເຮົາຄັ້ນ ຫຼືວ່າເຮົາປະສົມເຄື່ອງປຸງແລ້ວ ຖ້າວ່າເຮົາບໍ່ໃສ່ກະທຽມກັບເຂົ້ານີ້ ດຽວມັນຈະເສຍເນາະ ມັນຈະບູດຈະເນົ່ານັ້ນນະ. ເຮົາກໍຕ້ອງ ເວົ້າງ່າຍໆກໍຄືມັນບໍ່ເປັນ ໂອ້ຍ ແສບຕາເດ້ ບໍ່ເປັນ ນັ່ງໃກ້ເດ້ ບໍ່ເປັນກໍຍັງແສບຕາ ແສບຕາແຮງເດ້ ເພື່ອຊິແລ້ວນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ໂອ້ ນີ້ບໍ່ເປັນ ຊິຊ່ອຍສະລອຍຊ້ອມກ່ອນ ເພື່ອມັນຈະແລ້ວໄວເນາະ. ດຽວບໍ່ເປັນຂໍອະນຸຍາດຕັ້ງກ້ອງກ່ອນແປັບໜຶ່ງ. ມາ ຕອນນີ້ເຮົາກໍຊິມາຊ່ອຍສະລອຍຊ້ອມຜັກກ່ອນ. ໂອ້ ແສບຕາ ກິ່ນອາຍຂອງມັນ ແສບຕາແຮງອີ່ຫຼີ. ໂອ້ ເພື່ອຊິແລ້ວເນາະ ເພື່ອຊິເປັນກໍບໍ່ແມ່ນງ່າຍ. ຕັ້ງແຕ່ຕອນຊ້ອມນີ້ກໍຮູ້ສຶກວ່າແສບຕາແຮງນະ. ເອົາໄປຊ່າງໃສ່ຫູນະ. ອ້າວ ມັນຈັ່ງບໍ່ແສບຕາ. ກັນບໍ່ ເປັນການປ້ອງກັນ ມີວິທີປ້ອງກັນບໍ່ຢາກໃຫ້ແສບຕາກໍຄືນີ້ແຫຼະພີ່ນ້ອງເອີຍ ເຮັດຄືສະລອຍນີ້ແຫຼະ. ໂອ້ຍ ແສບຕາແຮງເດ້. ໂອ້ ມັນເປັນອີ່ຫຍັງທີ່ທໍລະມານແຮງເນາະ ກວ່າຈະໄດ້ກິນແຕ່ລະຢ່າງນີ້. ຂະໜາດເປີດພັດລົມມັນຖັງໃສ່ໃຫ້ມັນອອກໄປ ແຕ່ກໍຍັງແສບຢູ່ ແສບເບິດຫູເບິດຕາ ມື່ນ ເບິດຫູເບິດຕາກໍຈະບໍ່ຄິດ ແຕ່ກໍຕ້ອງເຮັດເນາະ. ເອົາທິຊູມາແດ່. ເຮັດຊ້ອມຜັກໄປນຳ ແລ້ວກໍໄຫ້ໄປນຳ. ໂອ້ ຖ້າຜູ້ໃດມີວິທີແນະນຳ ຫຼືວ່າມີວິທີປ້ອງກັນບໍ່ໃຫ້ແສບຕານີ້ ກໍຄອມເມັນມາບອກແດ່ເດີ ວ່າເຮົາຊິຕ້ອງເຮັດແບບໃດແດ່. ໂອ້ ແສບຕາເດ້ ບໍ່ໄຫວເລີຍນີ້. ປິດພັດລົມ. ປິດພັດລົມບໍ່? ໂອ້ ໂອ້ ຕາຍລະ ກວ່າຊິໄດ້ກິນນີ້. ເອົ້າ ມື່ນຕາກໍຈະບໍ່ຈະຂຶ້ນ. ໂອ້ ແສບຕາແຮງເດ້ເວີຍ. ເອົາໄປເອົາມາຊິບໍ່ແລ້ວຊ່ຳໃດນີ້. ອາໂກຍ ໂອ້ຍ ອີກຢ່າງເປັນຄັ້ງແລກເລີຍເນາະ ເປັນຄັ້ງແລກທີ່ເອົາຜັກມາຊ້ອມໄວ້ຢູ່ໃນຫ້ອງນີ້ ກໍເຮັດໃຫ້ມີນ້ຳຫູນ້ຳຕາ. ໂອ້ ຮ້ອນເດ້ ບາດນີ້ປິດພັດລົມບັດຮ້ອນ. ຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ຖ້າວ່າຜິດພາດປະການໃດກໍ ອໍ ໂຕ ເຫື່ອແຕກເຫື່ອແຕນ ປິດພັດລົມບັດ ກວ່າຈະໄດ້ກິນແຕ່ລະຢ່າງເນາະ ກວ່າຈະແລ້ວນັ້ນນະ ໃຊ້ເວລາປອກນີ້ກໍຮ້ອງໄຫ້ໄປນຳ. ຜ່າບໍ່? ບໍ່ໄດ້. ໂອ້ ເສຍດາຍພີ່ນ້ອງເອີຍ ເສຍດາຍອັນຜັກເພິ່ນເນາະ ເພິ່ນບໍ່ໄດ້ຂາຍແລ້ວ ເພິ່ນເອົາມາໃຫ້ ຖ້າວ່າເຮົາບໍ່ເອົານີ້ກໍຄືເພິ່ນຊິຖິ້ມຫັ້ນນະ ກໍເລີຍເສຍດາຍ. ຖ້າວ່າເອົາມາຂົ້ວມາຜັດກິນນີ້ກໍຄືຊິກິນບໍ່ເບິດດອກ ບາດດຽວນີ້ມັນຫຼາຍ ອີກຢ່າງກໍບໍ່ມີຕູ້ແຊ່ເຢັນໄວ້ແດ່ ດຽວມັນຈະເສຍ. ຈະມີທາງດຽວກໍຄືເອົາມາເຮັດຜັກດອງ ຫຼືວ່າທາງບ້ານບ່າວເປ້ເອີ້ນວ່າສົ້ມຜັກ. ມື້ນີ້ກໍເມນູທີ່ ເປັນເມນູທີ່ສາວຫຼອຍຊິເຮັດໃຫ້ກິນນະ. ໂອ້ຍ ເຫິງໆຈະໄດ້ກິນເທື່ອໜຶ່ງເນາະ ເພາະວ່າບໍ່ຄ່ອຍມີເວລາເຮັດຫັ້ນນະ. ມື້ນີ້ເລີກງານໄວແດ່ ແລ້ວກໍອີກຢ່າງກໍຄິດຂະຫຍັນແບບໃດບໍ່ຮູ້ເນາະ ກໍເລີຍຊິເຮັດຜັກດອງໄວ້ກິນ. ໂອ້ຍ ປິດພັດລົມ ພັດຮ້ອນບາດນີ້. ມື້ນີ້ຝົນຕົກກໍເລີຍອົບເອົ້າ. ຊິເອົາເບິດເລີຍບໍ່ນີ້ຫະ? ເອົາເບິດຕົວະ. ໂອ້ ມີດກໍໄດ້. ຮ້ອງໄຫ້ໄປນຳ ປອກຜັກກະ ໂອ້ ເລີ່ມແສບຕາອີກແລ້ວ. ຖ້າວ່າບໍ່ສຸພາບປະການໃດກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍ. ແສບຫູແສບຕາ. ຖ້າວ່າຜູ້ໃດມີຫຍັງກໍມີວິທີປ້ອງກັນເນາະ ທີ່ເຮົາເຮັດນີ້ແຫຼະ ເຮົາບໍ່ໃຫ້ແສບຫູແສບຕານະ ຫຼືວ່າ ປ້ອງກັນ ເອົ້າ ປ້ອງກັນບໍ່ໃຫ້ແສບຫູແສບຕາ ຖ້າວ່າມີວິທີ ເຮັດໃຫ້ບໍ່ແສບຕາກໍພໍລະມາ. ເອີ ກໍໃຫ້ຄອມເມັນມາບອກ ບໍ່ເບກກັບສາວລາວໄດ້ວ່າຄວນເຮັດແບບໃດ ແຕ່ຕອນນີ້ກໍຄືຊິບໍ່ທັນແລ້ວລະ. ໂອ້ ຮ້ອນກໍຮ້ອນ ແສບກໍແສບ. ພໍແລ້ວນະ ຊິເອົາເບິດບໍ່ນີ້? ເອົາເບິດ. ບໍ່ໄຫວແລ້ວເດ້ນີ້ ແສບຕານີ້ ແສບຕາອີກແລ້ວ. ໂອ້ ໂອ້ຍ ໂອ້ ແສບຕາ. ດຽວເອົາໄວ້ໃກ້ໆຫູນະ ເພື່ອມັນຈະກັນໄດ້. ພໍແລ້ວ. ຫຶ? ພໍແລ້ວ ປິດໄວ້ກ່ອນ. ພໍກ່ອນເນາະ. ດຽວປູເປ້ຂໍຕົວຈົບຄລິບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ. ດຽວໄວ້ເຈີກັນໃໝ່ໃນຄລິບຕໍ່ໄປ. ດຽວປູເປ້ຊິໃຫ້ສາວລອຍບອກວິທີການປຸງ ແລ້ວກະມາເບິ່ງວິທີຄັ້ນເນາະ. ທາງບ້ານປູເປ້ເອີ້ນວ່າຄັ້ນໃຫ້ມັນເຂົ້າເນື້ອເຂົ້າໜັງກັບເຄື່ອງປຸງນະ. ດຽວມາຕໍ່ຄລິບໜ້າ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະ ເພາະວ່າແສບຫູແສບຕາແຮງເລີຍ. ດຽວປູເປ້ກໍຊິຟ້າວເຮັດໃຫ້ມັນແລ້ວກ່ອນ. ໂອເຄ ແລ້ວເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ກໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະພີ່ນ້ອງເນາະ. ໄປ ສາວລອຍ ບາຍບາຍກ້ອງນະ ບາຍບາຍ. ໄວ້ເຈີກັນໃໝ່ EP ທີ 2 ມີຄລິບຕໍ່ຢູ່ເນາະ. ຖ້າວ່າເຮົາເຮັດລວດດຽວເລີຍ ຄລິບມັນຈະຍາວເກີນໄປນະ ມັນຈະບໍ່ດູໜ້າເບິ່ງປານໃດ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໂອ້ຍ ແສບຕາ.